ເມືອງໂພນທອງຈັດພິທີປະກວດແຂ່ງຂັນສິລະປະວັນນະຄະດີ. ວັນທີ 9 ມັງກອນ 2026 ຜ່ານມານີ້ ທີ່ສະໂມສອນຂອງເມືອງ, ຫ້ອງການສຶກສາທິການ ແລະ ກິລາເມືອງໂພນທອງ ໄດ້ຈັດພິທີປະກວດການແຂ່ງຂັນສິລະປະວັນນະຄະດີ ໂຮງຮຽນຊັ້ນປະຖົມ, ຊັ້ນມັດທະຍົມ ແລະ ໂຮງຮຽນມັດທະຍົມສົມບູນທົ່ວເມືອງຂຶ້ນ, ໂດຍການໃຫ້ກຽດເປັນປະທານຂອງທ່ານ ບຸດສະບົງ ຄຳເທພາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມຄະນະ, ມີການນຳຂອງເມືອງ, ແຂກຖືກເຊີນ, ຄູອາຈານ, ພໍ່ແມ່ຜູ້ປົກຄອງ ພ້ອມດ້ວຍນ້ອງໆນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ບຸດສະບົງ ຄຳເທພາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ກ່າວວ່າ ການເປີດງານການແຂ່ງຂັນສິລະປະວັນນະຄະດີ ແມ່ນເພື່ອໃຫ້ສອດຄ່ອງກັບສາມລັກສະນະຫ້າຫຼັກມູນຂອງການສຶກສາ, ເພື່ອເຮັດໃຫ້ຮີດຄອງປະເພນີອັນດີງາມຂອງຊາດລາວເຮົາໄວ້ໃຫ້ໝັ້ນຄົງ, ທັງເຮັດໃຫ້ລູກຫຼານຫ່າງໄກຈາກຢາເສບຕິດ, ຫັນມາຫຼິ້ນກິລາ ແລະ ສິລະປະວັນນະຄະດີຫຼາຍຂຶ້ນ. ສຳລັບຜູ້ເຂົ້າຮ່ວມການປະກວດການແຂ່ງຂັນແມ່ນມາຈາກກຸ່ມປະຖົມ 12 ກຸ່ມ, ມັດທະຍົມຕອນຕົ້ນສີ່ກຸ່ມ ແລະ ໂຮງຮຽນມັດທະຍົມຕອນປາຍເຈັດແຫ່ງ. ສຳລັບລາງວັນການຟ້ອນຊັ້ນປະຖົມ, ລາງວັນທີ 1 ໄດ້ແກ່ກຸ່ມປະຖົມເວີນໄຊ, ທີ 2 ໄດ້ແກ່ກຸ່ມປະຖົມສັກເມືອງ ແລະ ທີ 3 ໄດ້ແກ່ກຸ່ມປະຖົມໂນນຄູນ. ບົດຟ້ອນຊັ້ນມັດທະຍົມຕອນຕົ້ນ ທີ 1 ໄດ້ແກ່ກຸ່ມ ມສ ຂະໜາດ ໂຮງຮຽນ ມ.ຕົ້ນສັກເມືອງ, ທີ 2 ໄດ້ແກ່ກຸ່ມ ມສ ໂພນທອງ ໂຮງຮຽນ ມ.ຕົ້ນອ່າງຄຳ, ທີ 2 ຮ່ວມໄດ້ແກ່ກຸ່ມ ມສ ດົງຍາງ ໂຮງຮຽນ ມ.ຕົ້ນໂນນຄູນ. ບົດຟ້ອນມັດທະຍົມຕອນປາຍ ທີ 1 ໄດ້ແກ່ໂຮງຮຽນ ມສ ສະໝັນ, ທີ 2 ໄດ້ແກ່ ມສ ຂະໜາດ ແລະ ທີ 3 ໄດ້ແກ່ ມສ ເກົ້າເກິ່ງ. ລາຍການຮ້ອງເພງຊັ້ນປະຖົມ ທີ 1 ໄດ້ແກ່ກຸ່ມປະຖົມເກົ້າເກິ່ງ ໂຮງຮຽນປະຖົມຫ້ວຍເພັກ, ທີ 2 ໄດ້ແກ່ກຸ່ມປະຖົມສັກເມືອງ ໂຮງຮຽນປະຖົມສະໝັນ ແລະ ທີ 3 ໄດ້ແກ່ກຸ່ມປະຖົມນາຫວາ. ລາຍການຮ້ອງເພງມັດທະຍົມຕອນຕົ້ນ ທີ 1 ໄດ້ແກ່ກຸ່ມ ມສ ເກົ້າເກິ່ງ ມ.ຕົ້ນບ້ານໂພນ, ທີ 2 ໄດ້ແກ່ກຸ່ມ ມສ ໂພນທອງ ມ.ຕົ້ນອ່າງຄຳ ແລະ ທີ 3 ໄດ້ແກ່ກຸ່ມ ມສ ດົງຍາງ ມ.ຕົ້ນໂນນຄູນ. ບົດລຳປະຖົມ ທີ 1 ໄດ້ແກ່ກຸ່ມປະຖົມເວີນໄຊ, ທີ 2 ໄດ້ແກ່ກຸ່ມປະຖົມສັກເມືອງ ໂຮງຮຽນປະຖົມສະໝັນ, ທີ 3 ໄດ້ແກ່ກຸ່ມປະຖົມນາຫວາ. ບົດລຳ ມ.ຕົ້ນ ທີ 1 ໄດ້ແກ່ກຸ່ມ ມສ ໂພນທອງ ໂຮງຮຽນ ມ.ຕົ້ນອ່າງຄຳ, ທີ 2 ໄດ້ແກ່ກຸ່ມ ມສ ເກົ້າເກິ່ງ ໂຮງຮຽນ ມ.ຕົ້ນໜອງແຕ້ນ້ອຍ ແລະ ທີ 3 ໄດ້ແກ່ກຸ່ມ ມສ ຂະໜາດ ໂຮງຮຽນ ມ.ຕົ້ນສັກເມືອງ. ບົດລຳຊັ້ນມັດທະຍົມຕອນປາຍ ທີ 1 ໄດ້ແກ່ກຸ່ມ ມສ ເກົ້າເກິ່ງ, ທີ 2 ໄດ້ແກ່ກຸ່ມ ມສ ຂະໜາດ ແລະ ທີ 3 ໄດ້ແກ່ກຸ່ມ ມສ ດົງຍາງ.